ປັນແນວໃດນ້ອງປິນ ໄດ້ກັບບ້ານແລ້ວກະຮູ້ສຶກແນວໃດບາດນີ້? ຮູ້ສຶກດີໃຈວ່າຊິໄດ້ເຈີລູກ. ໂອ້ ຮູ້ສຶກດີໃຈຊິໄດ້ມາເຈີລູກ ແລ້ວກະ ລູກເມຍ. ໂດຍ ທີ່ເບື້ອງຫຼັງເດ ບໍ່ຄິດຮອດເພິ່ນບໍ່? ຄິດຮອດຄືກັນ. ໂດຍ ໄດ້ໄວຢູ່ບໍ່? ບໍ່ໄດ້ເມົາລົດຕິ? ບໍ່ໄດ້ເມົາ. ຄັນວ່າເມົາລົດເມົາລາງກໍບອກອ້າຍເພິ່ນ ເອື້ອຍເພິ່ນ ແລ້ວກໍບອກອ້າຍຫັ້ນແຫຼະ ມີຫຍັງກະຊິຊ່ອຍ ເພາະວ່າທີ່ນີ້ຫາພັກສັ້ນ ຂ້ອຍອາດຈະຊ່ອຍເຈົ້າໄດ້ສຸດທາງເລີຍ ແຕ່ວ່າຄັນແຍກໄປແລ້ວກະບໍ່ຈັກຊິວ່າ ມີແຕ່ມອບໃຫ້ເອື້ອຍກັບອ້າຍເພິ່ນແຫຼະດູແລຕໍ່ໄປ. ລະວັງເດີ ເຂົ້າ. ໂອ້ ແບບເນາະ ຮຽນເນາະ ບ່າວຕຽງເນາະ ກໍຈະໄດ້ຮຽນ. ຄັນລົດຈັກກໍຊິໄປບໍ່ໄດ້ເດ້ນີ້ເນາະ. ຕອນອັນມາກັບອ້າຍກໍທາງ ອັນກໍເປັນແນວນີ້ແຫຼະ. ອໍ ຈະມາທາງນີ້ບໍ່? ແມ່ນ ມັນມາ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ໃນລົດ ພີ່ນ້ອງເອີຍເນາະ ເພາະວ່າມື້ນີ້ກະມື້ທີ່ວ່າບ່າວແກ້ວກັບນ້ອງປິນກັບບ້ານແລ້ວ ພີ່ນ້ອງເອີຍເນາະ ກະໄປຈາກກັນຢູ່ເມືອງປາກຊັນເດີ ພີ່ນ້ອງເດີ. ກ່ອນອື່ນກະຂາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ໂທ້ ທາງໂຄດເນາະ ໂຄດ ແຕ່ວ່າຍັງບໍ່ທັນຮອດທີ່ວ່າຈຸດໝາຍທີ່ວ່າທາງຍາກກວ່ານີ້ອີກ ພີ່ນ້ອງເອີຍເນາະ. ອັນນີ້ຍັງວ່າທຳມະດາຢູ່ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງປິນ ສະບາຍດີເດີ ສະບາຍດີເດີອ້າຍ ເອື້ອຍ ມາສູ່ຄູ່ສູ່ຄົນ. ໂດຍ ໂທ້ ອ້າຍ ຂໍອະນຸຍາດເດີ ຖາມຊື່ເຈົ້າ ຊື່ຫຍັງເຈົ້າ? ຊື່ດາວ. ຊື່ດາວ. ເອື້ອຍເດ? ເອື້ອຍຈັນ. ເອື້ອຍຈັນເນາະ. ໂທ້ ອັນນ່າ ເອື້ອຍກັບອ້າຍມາພີ້ ແລ້ວກະມາຈຸດປະສົງຫຍັງ ຄືຍັງມາຮອດພີ້ນະ? ມາຢາມພໍ່ແມ່ ແລ້ວກະເອົາລູກປະນຳພໍ່ແມ່. ໂອ້ ໂດຍ ໂດຍ ເອົາລູກມາປະຢູ່ພີ້. ເຈົ້າ. ເພິ່ນມາຮຽນບໍ່? ເພິ່ນ ນັ້ນແຫຼະ ໃຫ້ປະນຳພໍ່ປູ່ແມ່ຍ່າຫັ້ນ ແລ້ວເຮົາ ຜູ້ເມຍເຮົາໄປຫາເງິນຢູ່ໄທເດ້. ໂອ້ ປະຢູ່ບ້ານ ມີໃຜເບິ່ງໃຫ້. ໂດຍ ໂດຍ. ທາງບ້ານຂ້ອຍ ພໍ່ແມ່ເສຍແລ້ວ ບໍ່ມີໃຜເບິ່ງ. ໂອ້ ແລ້ວກະມາຝາກນຳພີ່ນ້ອງບໍ່? ມາຝາກໃຫ້ຢູ່ນຳປູ່ນຳຍ່າຢູ່ພີ້. ໂດຍ. ແກງນີ້. ໂດຍ ໂດຍ ກະເປັນການດີຄືກັນເນາະ. ເອົາລູກມາຝາກ ແລ້ວກະໄປຫາເງິນຢູ່ໄທ ພີ່ນ້ອງເອີຍເນາະ ທັງອ້າຍກັບເອື້ອຍເພິ່ນກະໄດ້. ໂອ້ ສຸດຍອດ ສຸດຍອດ. ອ້າຍ ເຮົາຖາມແດ່ ແຕ່ນີ້ ອັນ ເຮົາເດີນທາງໄລຍະທາງຊິຮອດປາກຊັນ ຊິຮອດຈັກໂມງນີ້? ໄລຍະທາງກໍປະມານ 200 ປາຍຫຼັກ. 200 ກິໂລບໍ່ ແຕ່ນີ້ຮອດພຸ້ນນະ? ອໍ ໂຕ ຖ້າລະວ່າ 100 ໂລ 100 ກິໂລໜຶ່ງໃດ 100 ກິໂລຮອດແຕ່ປາກຊັນ. ໂອ້ ຮອດແຕ່ທ່າບົກ. ໂອ້ ຮອດທ່າບົກເນາະ. ເປັນຈັ່ງໃດນ້ອງປິນ ໄດ້ກັບບ້ານແລ້ວກະຮູ້ສຶກແນວໃດບາດນີ້? ຮູ້ສຶກດີໃຈວ່າຊິໄດ້ເຈີລູກ. ໂອ້ ຮູ້ສຶກດີໃຈຊິໄດ້ມາເຈີລູກ ແລ້ວກະ ລູກເມຍ. ໂດຍ ທີ່ເບື້ອງຫຼັງເດ ບໍ່ຄິດຮອດເພິ່ນບໍ່? ຄິດຮອດຄືກັນ. ໂດຍ ໂອ້ ເນາະ ພີ່ນ້ອງເອີຍ ກະ ນີ້ກະບໍ່ຢາກພະລະນານະ ເວົ້າງ່າຍໆນະ ພີ່ນ້ອງເອີຍເນາະ ກະຄືວ່າກະໂລກໂຊຊຽວອາດຈະໄດ້ຮູ້ແຫຼະ ນ້ອງເປັນຈັ່ງໃດເນາະ ແລ້ວກະກັບເມືອດ້ວຍຄວາມໂສກເສົ້າ ພີ່ນ້ອງເອີຍ. ແຕ່ວ່າຍັງ ຄິດແນ່ວ່າຍັງມີຜູ້ໃຫຍ່ໃຈດີເພິ່ນຝາກເງິນມາຊ່ອຍນ້ອງ ກະນີ້ກະຂອບອົກຂອບໃຈຢູ່ເນາະ ພີ່ນ້ອງເອີຍເນາະ. ຕອນນີ້ກະນ້ອງເພິ່ນກະເດີນທາງກັບບ້ານແລ້ວ ພີ່ນ້ອງເອີຍເນາະ ເພາະວ່າກະຫຼາຍມື້ຫຼາຍວັນແລ້ວມາລໍຜົວ ແຕ່ວ່າຜົວກະບໍ່ກັບມາ ເພິ່ນກະໄດ້ກັບຜູ້ດຽວກັບລູກຢູ່ໃນທ້ອງ ພີ່ນ້ອງເອີຍເນາະ ແລ້ວກະມາເຈີລູກຢູ່ພຸ້ນ. ລູກເຈົ້າກະໂທຫາເຈົ້າຢູ່ບໍ່? ໂທ ມື້ນີ້ບໍ່ໄດ້ໂທ. ມື້ນີ້ບໍ່ໄດ້ໂທເລີຍ. ໂອ້. ບອກບໍ່? ແລ້ວເພິ່ນວ່າແນວໃດ? ເພິ່ນວ່າ ຈັ່ງໃດກະອົດແຫຼະ ເຂົາກະບໍ່ໄດ້ມາ. ໂອ້ ແນວໃດເພິ່ນກະບໍ່ໄດ້ຢູ່ນຳແຫຼະເນາະ. ແມ່ນ. ອໍ ແມ່ກໍບອກໃຫ້ອົດໃຫ້ສູ້ເພື່ອລູກນີ້ແຫຼະ. ໂດຍ ກະແມ່ນຫັ້ນແຫຼະນ້ອງ. ເຂົາວ່າບໍ່ຕ້ອງຄິດຫຼາຍ ເຮົາມີລູກມີທ້ອງແລ້ວ. ແມ່ນຢູ່ ຜູ້ປອບໃຈນະ ບໍ່ໃຫ້ຄິດຫຼາຍ ແຕ່ວ່າເນາະ ເຮົາຜູ້ໂສກເສົ້າຕ້ອງໄດ້ຄິດຫຼາຍແມ່ນບໍ່? ແມ່ນ. ໃນເມື່ອຈັ່ງຊັ້ນກະ ສູ້ໆ ຍັງທຳໃຈທຳຍັງບໍ່ໄດ້. ໂດຍ ໂດຍ ຍັງເສົ້າ. ໂດຍ ກະແມ່ນແຫຼະ ບໍ່ຕິ ບໍ່ວ່າຜູ້ໃດດອກ ເລື່ອງນີ້ນະ ໝົດສູ່ຄູ່ສູ່ຄົນກໍຕ້ອງມີເນາະ. ແນວຄິດຂອງບ່າວແກ້ວວ່າ ບໍ່ມີໃຜດອກຊິບໍ່ຄິດເນາະ ຕ້ອງຄິດ. ຂະໜາດຜູ້ ເວົ້າງ່າຍໆເນາະ ຜູ້ຕິດຢາອີ່ຫຍັງກໍຍັງຄິດໄດ້ ບັດພໍເສຍໄປລະ ໂອ້ ເສຍດາຍເດ້ ແຕ່ວ່າຂ້ອຍນີ້ເຮັດໄປແລ້ວນີ້ ຕ້ອງມີຄິດເນາະ. ໃນເມື່ອຈັ່ງຊັ້ນກະນ້ອງກໍສູ້ໆ. ເປັນໃດ ໄວຢູ່ບໍ່? ບໍ່ໄດ້ເມົາລົດຕິ? ບໍ່ໄດ້ເມົາ. ຄັນວ່າເມົາລົດເມົາລາງກໍບອກອ້າຍເພິ່ນ ເອື້ອຍເພິ່ນ ແລ້ວກໍບອກອ້າຍຫັ້ນແຫຼະ. ມີຫຍັງກະຊິຊ່ອຍ ເພາະວ່າປີນີ້ຫາພັກສັ້ນ ຂ້ອຍອາດຈະຊ່ອຍເຈົ້າໄດ້ສຸດທາງເລີຍ ແຕ່ວ່າຄັນແຍກໄປແລ້ວກະບໍ່ຈັກຊິວ່າ ມີແຕ່ມອບໃຫ້ເອື້ອຍກັບອ້າຍເພິ່ນແຫຼະດູແລຕໍ່ໄປຫັ້ນນະ. ໂອ້ ພີ່ນ້ອງເອີຍ ກຳລັງເດີນທາງ ທຳອິດວ່າຊິຂີ່ລົດເມ ເປັນລົດສາຍທາງ ພີ່ນ້ອງເອີຍເນາະ ແຕ່ວ່າກະ ໂອ້ ບັງເອີນມີຜູ້ຫຼັກຜູ້ໃຫຍ່ເພິ່ນພາເງິນມາໃຫ້ ມາເໝົາລົດ ແລ້ວກະເລີຍປຶກສາກັບເອື້ອຍກັບອ້າຍເພິ່ນ ແລ້ວກະເອື້ອຍເພິ່ນກໍຊິເມືອພຸ້ນ ແລ້ວກະເລີຍເໝົາລົດເອົາເມືອ ມີໂອກາດ ເພາະວ່າເມືອສົ່ງນ້ອງເພິ່ນເລີຍເນາະ ນ້ອງປິນເພິ່ນເດີນທາງເມືອບ້ານຫັ້ນນະ ພີ່ນ້ອງເອີຍ. ຈຸດປະສົງບ່າວແກ້ວກໍຍັງບໍ່ທັນຢາກກັບໄດ໋ນີ້ໄດ໋ ເພາະວ່າມັນກຳລັງມີ ໂລກໂຊຊຽວກຳລັງຮູ້ຈັກຫັ້ນນະ ອ້າຍກັບເອື້ອຍເນາະ ແຕ່ວ່າກະເຮົາກຳລັງສ້າງເຮືອນສ້າງບ້ານໃຫ້ນ້ອງຫັ້ນນະ ແລ້ວກະເລີຍສະໜິດທິດແທ້ກັບທີມງານ ແລ້ວກະເລີຍບໍ່ຢາກກັບຫັ້ນນະ ບາດນີ້ ແຕ່ວ່າກະມັນຈຳເປັນ ບໍ່ກັບກະເນາະ ແຕ່ວ່າກະບັງເອີນ ພີ່ນ້ອງເອີຍເນາະ. ໄປທາງເກົ່າເນາະ. ໄປທາງນີ້ບໍ່? ໂອ້ ທາງເກົ່າ ນີ້ມາຮອດແລ້ວເດ້ ພີ່ນ້ອງເອີຍ. ຂອງແທ້ແລ້ວ. ຂອງແທ້ແລ້ວອັນນີ້ເນາະ. ໂອ້ຍ ນ້ອງປິນວ່າຂອງແທ້. ເອີຍ ເອົາ ສູ້ໆນຳກັນ ພີ່ນ້ອງເອີຍ. ໂທ້ ຕາກເປືອນ. ໂດຍ ໂດຍ ເອົາ ໄປ ໄປ ໂອ້. ເສົາຫຼັກ. ໂດຍ ໂດຍ ໂດຍ. ແຕ່ກີ້ເປັນບ່າວນ້ອຍເນາະ ເຂົາຍັງນ້ອຍໆ. ໂດຍ. ແຕ່ກີ້ເຂົາຢູ່ລົງແຈ້ງ ບ້ານເກີດເມືອງນອນເຂົາຢູ່ລົງແຈ້ງ ພໍ່ແມ່ຢູ່ລົງແຈ້ງໝົດພີ່ນ້ອງ. ໂອ້. ແຕ່ວ່າຫຼັງຈາກພໍ່ເຂົາເຈົ້າຕາຍ ພໍ່ເຂົາເຈົ້າເສຍແລ້ວກໍແມ່ກໍມາໄດ້ຜົວຢູ່ພີ້ ພໍ່ໃໝ່ຢູ່ພີ້. ພວກຄູ່ມື້ນີ້ແມ່ນ ໂດຍ ພໍ່ໃໝ່. ໂດຍ ພໍ່ໃໝ່ບໍ່? ແມ່ນ ບໍ່ແມ່ນພໍ່ເກີດຂອງອັນ ຂອງ ເສົາຫຼັກຫັ້ນ. ໂອ້. ແມ່ນ ອັນພໍ່ໃໝ່. ບັດຖາມນ້ອງພອນວ່າ ແມ່ນພໍ່ແທ້ຂອງລາວ? ບໍ່ແມ່ນ. ບໍ່ແມ່ນ ຫັ້ນເດ. ຂ້ອຍກະວ່າຢູ່ນະ. ຂ້ອຍກໍແມ່ນຄົນພື້ນຖານຢູ່ລົງແຈ້ງນັ້ນແຫຼະ ຂ້ອຍຮູ້ ແຕ່ກີ້ຂ້ອຍຍັງຢູ່ລົງແຈ້ງ ພໍ່ເຂົາເສຍ. ອັນພໍ່ລາວເສຍ ພໍ່ລາວກໍເປັນບວມນັ້ນແຫຼະ. ເປັນບວມ ເປັນບວມ ເຈັບຫຼາຍປີແລ້ວ ເປັນບວມເສຍ. ໂດຍ ໂດຍ. ຕອນພໍ່ລາວເສຍ ບາດເສົາຫຼັກນີ້ຍັງນ້ອຍ. ໂອ້ ໂດຍ ໂດຍ. ວ່າໄປເຮືອນເຂົານີ້ ຜູ້ຊາຍໝົດ ຜູ້ຍິງມີແຕ່ຜູ້ດຽວ. ໂອ້ ເສົາຫຼັກ. ບັດນີ້ຜູ້ຊື່ຫຍັງເກາະ ຜູ້ ຜູ້ໃດ? ຜູ້ນ້ອງຫັ້ນນະ. ຊື່ ອັນຜູ້ຍິງຫັ້ນນະ. ບໍ່ ຜູ້ຊາຍ. ຜູ້ຊາຍ ເຖົ້າໄປ. ເຖົ້າໄປ ແລ້ວກໍໄຊພອນ ແລ້ວກໍເຖົ້າຊອນ. ຜູ້ນ້ອງຫັ້ນເດ ຜູ້ນ້ອງ ຜູ້ ຜູ້ນ້ອງ. ຜູ້ນ້ອງອັນນັ້ນບໍ່ແມ່ນອັນ ອັນ ຈັກຊື່ຫຍັງໄດ້ເນາະ. ຜູ້ຍິງອັນຊື່ປິນ ລາວເປັນນ້ອງ. ອໍ. ລາວເປັນນ້ອງອັນພວກຂ້ອຍນີ້ແຫຼະ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ໂອ້. ຢູ່ເດ້ແຖວນີ້ພີ່ນ້ອງເອີຍເນາະ. ໂອ້ ມີແຕ່ພູເຂົາອ້ອມເບິດ ເສັ້ນທາງກໍໄດ້ ບໍ່ແຕກຕ່າງຫຍັງກັບລົງໃຕ້ ກັບຢູ່ບ້ານຂ້ອຍນະ ແບບນີ້ແຫຼະ ກ່ຽວພູແບບນີ້ແຫຼະ ເມືອກະ ຢູ່ເຊກອງຕິ? ໂດຍ ໂດຍ ເຊກອງ. ຂ້ອຍໄປຮອດແຖວເມືອງກະລຶມ. ໂອ້ ໄປຮອດເມືອງກະລຶມພຸ້ນ? ແມ່ນ. ໂອ້ ເມືອງຂ້ອຍແຫຼະ. ກາຍເມືອງກະລຶມມັນຈະມີພູໜຶ່ງສັ້ນໆນະ ແມ່ນນະ. ກາຍເມືອງກະລຶມ ໂອ້ ພູສັ້ນໆ ແລ້ວກະພູຫຍັງວະ ພູລະຊາງບໍ? ແມ່ນຕິບໍ່? ເລັກໜຶ່ງກໍເກືອບຊິບໍ່ຂຶ້ນນະລົດ. ເອົາລົດນີ້ໄປບໍ? ແມ່ນ. ເຈົ້າໄປຫຍັງອ້າຍ? ໂອ້ຍ ແຕ່ກີ້ຂ້ອຍເອົາກຳມະກອນໄປເຮັດວຽກຢູ່ສວນກ້ວຍຈີນ. ໂອ້ ສວນກ້ວຍຈີນ. ແມ່ນ ແຖວເມືອງກະລຶມ. ດຽວນີ້ນີ້ເຂົາກຳລັງເຮັດແຖວເມືອງກະລຶມ ແຖວເຊກອງ. ໂດຍ ເຈົ້າໄປຈັກປີແລ້ວ? ໄປປີກາຍ. ປີກາຍ ໂດຍ ບໍ່? ໂອ້ ຂ້ອຍ ກໍແມ່ນຊ່ວງນີ້ແຫຼະໄປ. ບັດນີ້ຄັນກາຍພູນະ ໄປພຸ້ນລະມີບ້ານໜຶ່ງອີກໃດ໋. ແມ່ນ. ບ້ານຕາໜຶ່ງ ກາຍບ້ານອີກ ແລ້ວກະມັນມີອີກບ້ານ ສາມບ້ານນີ້ມັນກະຮອດບ້ານຂ້ອຍອີກ. ຄວາມລຳບາກຄືກັນນັ້ນແຫຼະ ທາງພຸ້ນ. ໂອ້ ສຸດຍອດເລີຍທາງນະ. ເລັກໜຶ່ງເກືອບບໍ່ຂຶ້ນລະ ກຳມະກອນມີແຕ່ 10 ປາຍຄົນນະຢູ່ ເກືອບບໍ່ຂຶ້ນລະນີ້. ໂອ້ ໄປປູກກ້ວຍບ່ອນໃດລະ? ໄປພາເຂົາເຈົ້າໄປແບກ. ໂອ້ ເຮັດວຽກອັນນີ້ ເຮັດວຽກ ຢູ່ສວນກ້ວຍ. ກ້ວຍ. ໂດຍ ໂດຍ ເພິ່ນກຳລັງສ້າງເນາະ ກຳລັງປູກວ່າຊັ້ນຊະ ພີ່ນ້ອງເອີຍ. ສະແດງວ່າເຈົ້າຮອດພຸ້ນເນາະ. ເອື້ອຍກໍໄປນຳຕິ? ບໍ່ ບໍ່ໄປ ນອນກັບລູກຊາຍໄປ. ຍາກ ຍອມຮັບວ່າຍາກ. ໃຜຖາມຂ້ອຍກໍວ່າຍາກເດ້ ທາງທາງພຸ້ນນະ. ເຂົາປູຢາງຮອດໃສລະອ້າຍເຈົ້າ? ຕອນຂ້ອຍໄປມີແຕ່ກາຍພູຫັ້ນນະ. ກາຍພູ ກາຍພູສັ້ນໆຫັ້ນແຫຼະ ຂ້ອຍກໍກັບ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ໂອ້ ພູຜາ. ບໍລິສັດນີ້ນີ້ເນາະ. ແມ່ນ. ບໍລິສັດເອົາແຮ່ເອົາຊາຍ. ເຮີ້ຍ ໂອ້ຍ ມາຮອດແລ້ວພີ່ນ້ອງເອີຍ ນີ້ ຄ່ອຍໆເດີ. ໂອ້ ລົດຈັກ ແລ້ວ. ໂອ້ ແຕກບໍ່ ແຕກບໍ່ ແຕກບໍ່? ບໍ່ແຕກ. ລະວັງເດີ. ເຂົ້າ ເດມາເປົ່າໃນຮ່ອງ. ພີ່ນ້ອງເອີຍ ໝົດເປົ່າໃນຮ່ອງເອີຍ ກີກະເລ. ມີແຕ່ມັດຈອງຢູ່ພຸ້ນໂລດແຫຼະ. ໄດ້ບໍ່? ເບິ່ງ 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 ຊິລົງກ່ອນພີ່ນ້ອງເອີຍ ເບິ່ງອ້າຍເພິ່ນກ່ອນ. ປາໂທ້ ເປັນອັນໃດ? ເດັກແຜ່ນ ບໍ່ຕະກີ້ ນີ້ຮ້ອງ ແປງລົດກ່ອນ. ເລີ່ມລົດມັນເຍອະແລ້ວນະ ຕັ້ງໜ້ອຍຢາກຈະຫາເງິນ. ບໍ່ໄດ້ຕິແບບນັ້ນ ຄັນມີເຊືອກກໍມັດໃສ່ເຂົ່າ ແລ້ວຈອງເອົາມາພີ້ກໍໄດ້ອ້າຍ. ເອີ ແຮງໜັກມາກ ໄດ້ຈ່າຍຢູ່ຈ່າຍກໍໄດ້ແລ້ວ ບຽງກໍຊິມາຊິເອືອກອັນນີ້ 200 ປາຍ ອອກປັນອັນລະໄດ້ 50 ໄປໂອ້ທອງເດັດ ໄມ່ໂດຍ ໂອ້ຍ ມາເລັກນີ້ ນອກຕາລາວຢອງເຜືອກ ໂດຍ ເອົາມາພີ້ ດີລະ. ເບິ່ນອັນໂລຍແລ້ວ ເບິ່ນອັນໂລຍ ອັນເດັດ ເລັມອັນມັກບອກວ່າ ແຕ່ກໍອັນແບບ ໂອ້ ກໍແບ່ງ ເອົາລະຈັນເນາະ ອັນ 60 ໂອ້ ອັນ ເສັ້ນທາງກໍໄດ້ ພີ່ນ້ອງເອີຍເນາະ. ກໍມາສິດຂອງເດ ກໍມາບໍ່ໄດ້ໃສ່ຄ່າຫົວ ກໍມາແບບ ມາກໍລາວອັນແບບລາວຍ່ອຍຢ່າງກວນ ມາລ້ຽງກວນເອງ ແບບໂອຖືພານີ້ນີ້. ປາໂທ້ ພີ່ນ້ອງເອີຍ ໂອ້ ທາງ ໂອ້ ແບບນ້ອງຮຽນເນາະ ບ່າວຕຽງເນາະ ກໍຈະໄດ້ຮຽນ. ຄັນລົດຈັກກໍຊິໄປບໍ່ໄດ້ເດ້ນີ້ເນາະ. ຕອນອັນມາກັບອ້າຍກະທາງ ອັນກະເປັນແນວນີ້ແຫຼະ. ອໍ ຈະມາທາງນີ້ບໍ່? ແມ່ນ ມັນມາທາງນີ້. ໂອ້ ມາທາງອັນຫ້ວຍໝໍ້ຮອດລາດຕູ ແລ້ວກະອັນມີສະແຍກຢູ່ອັນນ້ຳຍ້ອນຫັ້ນນີ້. ໂອ້ ຢູ່ໃສນ້ຳຍ້ອນ? ແມ່ນ ຢູ່ ທາງເຈນອນໃສ່ອັນນະ ຂ້າມບັກ. ໂອ້ ພີ່ນ້ອງເອີຍ ແລ້ວແມ່ນຫ້ວຍຫຍັງ ກາຍນີ້ລະມີຫ້ວຍຢູ່? ອໍ ກາຍນີ້ແມ່ນຫ້ວຍອັນນະ ພາລະກົກ. ພາລະກົກ. ແມ່ນ. ພາລະກົກ. ເນາະ ເຈລຽງ ອັນນາຍຕະນີ້ແບບ ແຕ່ໜຶ່ງກໍມາຢູ່ນີ້ ໂອ້ຍ ໂອ້ ອັນນີ້ ໂອ້ ອັນ ໂອ້ ຈຸໄບຕະລັງເລັກ ທຸ່ງນາຕະວິງ. ໂທ້ ພີ່ນ້ອງເອີຍ ເພິ່ນຂຸດຄົ້ນບໍ່ ບໍ່ເຫຼັກ. ບໍ່ເຫຼັກບໍ່ນີ້? ແມ່ນ. ໂອ້ ເນາະ ໂທ້ ຄັກຢູ່ເດ ເພິ່ນເຮັດເປັນຊັ້ນເປັນຊັ້ນເນາະ. ຫີນເຫຼັກ. ເຫຼັກຫຼືວ່າຫີນບົດບໍ່ອ້າຍ? ເຫຼັກເນາະ. ແບບຫີນມັນຄືແບບເຫຼັກຫັ້ນນະ ມັນຂີ້ເຫຼັກຫັ້ນນະ. ໂອ້ ມັນເປັນຂີ້ເຫຼັກເນາະ. ຫີນເຕັມໜັກເລີຍ ເປັນໝ້ຽງເລີຍຫີນ. ໂດຍ. ມີສັດຕູ ມີເຈົ້າຟ້າແດ່ ສະໄໝຕະກີ້. ໂອ້ ສົງຄາມ. ໂດຍ ເພິ່ນປູກອີ່ຫຍັງນີ້ ຕົ້ນອີ່ຫຍັງນີ້? ໝາກກ້ຽງ. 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 ແມ່ນ. ໂອ້ ມັນຄືຮົກຄືເຫື່ອແລ້ວບັດນີ້. ເຂົາຍັງບໍ່ໄດ້ສີດຢາເທື່ອ ຍັງ ເຂົາຍັງບໍ່ທັນ. ເພິ່ນໄດ້ເກັບໄດ້ກິນຢູ່ບໍ່ແຕ່ລະປີ? ໄດ້ເກັບໄດ້ກິນແຫຼະ ອັນຢູ່ບ້ານຢູ່ຂວາງກໍມີ ແຕ່ເດືອນ 12. ໂດຍ ມັນເປັນບໍລິສັດບໍ່ ມາເຮັດເອງ? ເຂົາເຮັດເອງ. ນ້ອງ ໄປ ໄປ ໂທ້ ພີ່ນ້ອງເອີຍເນາະ ເພິ່ນກຳລັງແປງທາງແລ້ວບາດນີ້. ອໍ ລົດແມັກໂຄກຳລັງແປງທາງຢູ່ ພີ່ນ້ອງເອີຍ. ຄ່າເນາະ ຄ່ານ້ຳລົດນີ້ແຫຼະບາດນີ້. ຈອດຫຍັບໄປພຸ້ນອີກອ້າຍໄດ້ບໍ່? ເພາະວ່າຊິຊື້ນ້ຳນີ້ ຊື້ນ້ຳ M100 ອີ່ຫຍັງນີ້ແຫຼະ. ບຳລຸງສະເພີລົດກ່ອນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຫາກໍມາຮອດຈັກບ້ານເມືອງອີ່ຫຍັງບໍ່ຮູ້ແຫຼະ ບາດນີ້ຕຶບແຫຼະ. ບ້ານທ່າແຂກ. ບ້ານທ່າແຂກບໍ? ໂອ້ ເພິ່ນກໍຊິປ່ອຍທາງຢູ່ ເອີ້ນເພິ່ນເລີຍວ່າ ເອົາ ເຈົ້າຢາກກິນຫຍັງເອື້ອຍ? ອ້າຍເດ້ ຢາກກິນຫຍັງ? ບອກເພິ່ນເອົາມາເລີຍ ນ້ອງເດ້. ມີ M100 ບໍ່? M100. ເອື້ອຍໄດ້ເອົາຫຍັງ ອັນເອື້ອຍ? ນ້ອງປິ່ນເດ້ ເອົາມາເລີຍ ບອກເພິ່ນເດ້. ຂ້ອຍນະເອົາໂອອິຊິເດີ. ເອົາໂອອິຊິອະ? ໂດຍ ເອົາໂອອິຊິປ໋ອງໜຶ່ງ M100 ປ໋ອງໜຶ່ງ. ເອື້ອຍເດ້ສະ ເອົາຫຍັງ? ເຈົ້າລົງເລີຍກໍໄດ້ອ້າຍ ເຈົ້າ. ພັກກ່ອນພີ່ນ້ອງເອີຍ ເພາະວ່າເພິ່ນຍັງແປງທາງຢູ່ ແລ້ວກະເລີຍເບຣກຈັກໜ້ອຍພີ່ນ້ອງເອີຍ ຊື້ M100 ເປັບຊີໃຫ້ເພິ່ນກິນສາກ່ອນ. ໂທ້ ລົດກະຄາຢູ່. ບໍ່ໄດ້ເປັນຫຍັງຕິນ້ອງປິ່ນ? ບໍ່ ບໍ່ໄດ້. ບໍ່ໄດ້ວິນຫົວວິນຫຍັງບໍ່? ບໍ່. ດີ ດີ ດີ. ຈັກຫຼັກເລີຍຜ່ານມາເນາະ. ເອົ້າ ໝາກອີຫຍັງຫັ້ນນະ? ບໍ່ ໝາກພຸກບໍ່? ໝາກພຸກ. ດຽວຄື ເທົ່າໃດ? ດຽວຄືໝາກສົ້ມໂອ. ເທົ່າໃດອ້າຍ? ເທົ່າໃດເນາະ? 55 ພັນ. 55. ໂອ ໂອເຄ ໂອເຄ ຈັບໃຫ້ແດ່ ກອງໃຫ້ອ້າຍແດ່. ໃຜ? ຂ້ອຍບໍ່? 55 ພັນ. ກະຄ່າວຽກນີ້ແຫຼະ ລົງໄປກໍໄດ້ເອື້ອຍ. ຢາຍເພິ່ນກິນເບິ່ງ. ນ້ອງໄດ້ເອົາຫຍັງ? ເອົາແລ້ວບໍ່? ເອົາ ໝາກພ້າວ. ເຂົາປ່ອຍ ເພິ່ນປ່ອຍໃຫ້ໄປໄດ້ເດ້ນີ້ເນາະ. ແມ່ນ ແຕ່ກະມັນຄ່າຖອນເງິນແດ່ພີ່ນ້ອງ. ໄປ ໄປ ພີ່ນ້ອງເອີຍ ບາດນີ້ເພິ່ນບໍ່ຮ້າຍດອກ. ເພິ່ນປ່ອຍໃຫ້ໄປແລ້ວບາດນີ້ພີ່ນ້ອງ. ໄດ້ຍິນນຳເຮົາຢູ່ເລີຍ. ເຂົາແປງນິດຈັກໜ້ອຍ ເຂົາເຮັດເດີ. ແລ່ນແດ່ແປງແດ່ກໍຍັງ ເພາະວ່າ ຕອນອ້າຍຂຶ້ນເດ້ ເຂົາຍັງບໍ່ທັນແປງແຖວນີ້ນະ. ຍັງມີຂີ້ຕົມຢູ່. ເຫັນບໍ່ ມັນເປັນໜອງເດ້ ເປັນໜອງນ້ຳຢູ່ເທິງ. ໄປ ບາດນີ້ພີ່ນ້ອງເອີຍ ເຈີກັນພຸ້ນລະ. ປຶ້ ມັນເນາະ ມາຊື່ສັນເນາະ ນອນໃນເບິ່ນກໍມາກິນ ໃນເບິ່ນກໍມາແຖວວ່າ ມັນຈ່ອຍຫົວ ຈ່ອຍນ້ຳໝອກ ເບິ່ນກໍມາປລອງຫົວ ມັນຈ່ອຍ ຈື່ອອຍດຽວ. ມັນເປັນຫີນເນາະ ຫຼືວ່າເປັນເຫຼັກເນາະ? ພູນີ້ນະ ຫີນ ຫີນ ຫີນ. ກໍເສຍໃຫ້ເພິ່ນຫຼາຍໆຄົນ. ໃສ? ຢູ່ເທິງ ຢູ່ເທິງພຸ້ນເນາະ ເສຍໃຫ້. ມາຮອດ ມ່ວນບໍ່ ອັດຕະປື? ມ່ວນໂອ ມ່ວນ ມ່ວນເທົ່ານັ້ນ ມີແຕ່ຄົນໃຈດີນະ ແທ້ ໆ. ໂດຍ ຍອມຮັບ ຢູ່ ມ່ວນເດ້ ດີ. ໂດຍ ກໍຄືຄົນໄທນີ້ຄືກັນນັ້ນແຫຼະ ຂ້ອຍເຄີຍໄປແຖວຜາເມືອງບໍລິຄັນນະ ໂອ້ຍ ຕ້ອນຮັບດີຢູ່ໃດ໋. ນ້ອງ 17 ຫຼັກ 17 ຫຼັກຊົ່ວໂມງໜຶ່ງ. ໂອ້ຍ ຄົນກໍບໍ່ຍ້ອນແຫຼະ ມາແລ້ວ. ລັດ ໃສ່ຈະລະມັນຍ້ອນ ລັດມັນຍ້ອນນີ້ ມາ ນ້ອງແພນ ຍາກມາຂີ່ລົດຍ້ອນ ລິວໆໆໆ ໄປນ້ອງເອີຍ ເພິ່ນນຳໝໍປີ ຍັງມັງອອກໄອ້ ຮອດ 8 ໂມງຍັງບໍ່ເຊື່ອມ. ນີ້ເນາະ ໃຫ້ຮອດ. ເປັນຈອມພູລະຫວ່າງກາງເລີຍເນາະ. ໂອ້ ເຮີ້ຍ ຍັງລາດກໍບໍ່ນີ້ ເອົາໄກ່ກລາງນີ້ ມັນປັບເປັນເດີ ມັນເປັນເດີ ປີກີກລາງ. ແຖວນີ້ເພິ່ນເລີ່ມທະລຸແລ້ວເນາະ. ແມ່ນ ທະລຸແລ້ວ ເລີ່ມບົດແລ້ວເດ້ບາດນີ້. ເພິ່ນນະ ຕອນເອົາໄກ່ມັນປາປົດປາກໍນີ້. ໂຕ ແມ່ນເດ້ ອ້າວ ກໍໄປຍອງສົ່ງລົງອີກ. ໃຈເຢັນໆ ຖາມເຮົາເນາະ. ວ່າລະເວເນາະ. ໂອ້ໂຕ ພີ່ນ້ອງເອີຍ ໂອ້ ໄປເສຍ. ຜູ້ບໍ່ເຄີຍຜ່ານນີ້ ບໍ່ກ້າຮອດຈະຂັບລົດເດ້ນີ້ເນາະ. ເຫວຢູ່ນີ້ນະ ເອີຍ ໂອ້. ໄປພີ່ນ້ອງ ໄປ ໃກ້ຊິຮອດໜອງນ້ຳທີ່ວ່າໃຫຍ່ທີ່ສຸດແລ້ວນີ້ນະ. ຂ້ອຍຈື່ຢູ່ໄດ໋ເນາະ ມີໜອງນ້ຳເດ້ນີ້ນະ ແມ່ນບໍ່? ບໍ່ແມ່ນເນາະ ບໍ່ແມ່ນ ບໍ່ຮອດເທື່ອ. ໂດຍ. ລົດນະບໍ່ແມ່ນຂາແລ້ວບໍ່ນະ? ແມ່ນແລ້ວ ມັນບືນບໍ່ໄດ້ແລ້ວ. ໂອ້ຍເນາະ ເນາະ ເອີ ຂາແລ້ວ ໂອ້ ທາງກໍໄດ້ ຍາມຝົນແຫ້ງແລ້ວແຫຼະ. ຈະຊື້ກໍຊື້ ຢູ່ ໂອ້ຍ ເງິນນະ ອຸ້ຍ ຄ່ອຍໆ ຄ່ອຍໆ ອຶບ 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 ໄປພີ່ນ້ອງເອີຍ ການເດີນທາງກໍບໍ່ສະດວກແດ່. ເອົາ ພໍ່ແມ່ພີ່ນ້ອງເອີຍເນາະ ສຳລັບຄລິບນີ້ ບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ ຊິໄດ້ຈົບຄລິບ ປິດຄລິບສາກ່ອນ ເຈີກັນຢູ່ທີ່ເມືອງປາກຊັນເດີ ຄລິບໃໝ່ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ.